ຍດີທຸກຄົນເນາະ. ມື້ນີ້ເປັນມື້ວັນອັງຄານ ມາວຽກປົກກະຕິ. ອາກາດກໍເປັນສີຄຶ້ມໆ ນີ້ຄືຝົນຊິຕົກ. ມື້ນີ້ກໍເຮັດວຽກຄົນດຽວຄືເກົ່າເນາະ ເພາະວ່າບໍ່ທັນໄດ້ແມ່ບ້ານເທື່ອເນາະ. ມາແລ້ວ ມາແລ້ວ ໄປແລ້ວ ບໍ່ທັນໄດ້ຖ່າຍຄລິບໃຫ້ເບິ່ງຊ້ຳ ໄປກ່ອນ ອອກກ່ອນ. ຢູ່ໄດ້ແຕ່ເດືອນດຽວ ບໍ່ຄືຂ້ອຍດອກ ທົນມາກ. ທັງທີ່ໄດ້ເງິນເດືອນໜ້ອຍດຽວນີ້ກໍອົດຢູ່. ມື້ວານນີ້ເມື່ອຍແທ້ເມື່ອຍວ່າ ເຈັດຫ້ອງພຸ້ນນະ ເຮັດຄົນດຽວ. ອອກສີ່ ອະນາໄມສາມ. ແຕ່ມື້ນີ້ໜ້າຈະບໍ່ມີຫ້ອງອະນາໄມເນາະ ວ່າເຮົາເຮັດມື້ວານໝົດແລ້ວ. ມື້ວານກໍແຂກອອກຊ້າແດ່ນະ ເພິ່ນ 11 ໂມງອອກເນາະ 11 ໂມງປາຍ. ເພື່ອເຮົາຊິໄດ້ໄປເຮັດກໍ 12 ໂມງ ຈົນເມືອ 4 ໂມງ 4 ໂມງປາຍມື້ວານນີ້. ປົກກະຕິຈະເມືອ 4 ໂມງເນາະ ແຕ່ວ່າມື້ວານນີ້ເລັ່ງແທ້ເລັ່ງວ່າ ຄືຊິເປັນລົມນີ້. ປານນັ້ນຫົວໜ້າຍັງບໍ່ຂຶ້ນເງິນເດືອນໃຫ້ຈັກເທື່ອເນາະ. ເຮັດວຽກໝົດເດືອນ ສູ້ແທ້ສູ້ວ່າ ປານສູ້ຮົບພຸ້ນນະ ແຕ່ລະມື້. ແທນທີ່ເງິນເດືອນອອກມາ ເຮົາຈະດີໃຈເນາະ ມີແຮງເນາະ ກະຕືລືລົ້ນ. ນີ້ມື້ໃດໄດ້ເງິນເດືອນແຮງເມື່ອຍກ່ອນເກົ່າ. ຍ້ອນຫຍັງ? ຍ້ອນວ່າມັນໄດ້ໜ້ອຍເນາະ. ຖ້າແມ່ນທຽບໃສ່ເງິນໄທນີ້ນະ ຊິປະມານ 1,000 ຫັ້ນ ໄດ້ 600,000 ເນາະ 1,000 ບາດ 1,000 ບາດໄດ້ 650,000 ນີ້ບໍ ຫຼືເທົ່າໃດນີ້. ແລ້ວບັດນີ້ 10,000 ລະ 6,500,000 ເນາະ 6,500,000. ບັດນີ້ເງິນເດືອນເຮົາມີແຕ່ 3 ລ້ານ ມັນກໍຈະຖືກຢູ່ 5,000. ຢູ່ໄທກໍຍັງມີຢູ່ບໍ່ນໍ ເງິນເດືອນ 5,000 ບາດເນາະ 5,000 ກວ່າໆ. ແຕ່ວ່າຢູ່ລາວນີ້ ສ່ຳນີ້ແຫຼະ ຄົນບໍ່ມີຄວາມຮູ້. ແລ້ວຜູ້ມີຄວາມຮູ້ເຂົາກໍຢາກສະບາຍ ຢາກບໍ່ໜັກເນາະ. ເຮົາລະຄົນບໍ່ຮຽນ. ຄ່າຄອງຊີບລະແພງ ເບິ່ງເງິນເດືອນຊັ້ນ ຈັ່ງໃດຊິຢູ່ລອດ ບໍ່ລອດກໍຕ້ອງລອດນັ້ນແຫຼະ. ບໍ່ລອດກໍຕາຍແຫຼະເນາະ ເຮັດຈັ່ງໃດ ກິນສ່ຳມີຫັ້ນແຫຼະ. ເວົ້າເລື່ອງໄປຫຼິ້ນໄປທ່ຽວ ເສື້ອຜົງເສື້ອຜ້າງາມໆບໍ່ມີ ບໍ່ເຄີຍໄດ້ໄປຊື້ ດົນໆໄດ້ຊື້ເທື່ອໜຶ່ງ ເພາະວ່າເຮົາໄດ້ເກັບເງິນໄວ້ໃຊ້ສິ່ງທີ່ມັນຈຳເປັນໃນເດືອນຕໍ່ເດືອນເລີຍນະ. ຄ່າໂຮງຮຽນລູກກໍລ້ານປາຍແລ້ວ. ມື້ເຊົ້ານີ້ຂີ່ລົດມາ ມາວຽກແນ່ນອນ ແວ່ຊື້ແນວກິນເນາະ ຊື້ຊີ້ນ ຂາຍແນວກິນນຳແຄມທາງຫັ້ນນະ ເລາະຫັ້ນ ກ ກໍເຄີຍຊື້ທຸກມື້ຢູ່ແລ້ວເນາະ ຊື້ຫັ້ນ ແຕ່ລະມື້ກໍຊື້ແຕ່ຢູ່ຫັ້ນ ໄປຊື້ຊີ້ນຕ່ອງຫັ້ນນະ ຕ່ອງໜຶ່ງ 30,000 ເກັ່ງຮ້າຍປານນັ້ນ. ແລ້ວອັນເງິນເດືອນ 3,500,000 ນີ້ ມັນເຮັດຈັ່ງໃດຊັ້ນ ຊິມີເງິນຊື້ກິນນ້ຳມູກນ້ຳມັນລົດ? ຈາກທີ່ເຄີຍອັນຊີ້ນຕ່ອງສ່ຳນັ້ນຫັ້ນນະ ຊິປະມານ 10,000 ບໍ 15,000 ມາຮອດດຽວນີ້ ປຸ້ຍ 30 ທີແລກວ່າ ຄັນວ່າຊິເອົາເນາະ ໄປຖາມລາວວ່າ ອັນນີ້ເທົ່າໃດ? ເພິ່ນວ່າ ອັນນີ້ 30 ເດີ ໂຕນີ້ໃຫຍ່ ໂຕນີ້ນ້ອຍ. ເພິ່ນວ່າ ໂອ້ ຢ່າແລ້ວຊັ້ນ ເອົາແຈ່ວເຫັດຊະ. ແລ້ວເພິ່ນວ່າ ເອົາຊີ້ນຕ່ອງນີ້ບໍ່ເອົາລະບໍ? ບໍ່ ບໍ່ເອົາລະ ແພງໂພດ ກິນແຈ່ວນີ້ແຫຼະ. ເພິ່ນກໍເຈົ້າຫົວຢູ່ ວ່າກິນແຈ່ວນີ້ແຫຼະ ບໍ່ກິນແລ້ວຊີ້ນ ແພງໂພດ. ເອີຍ ອຸກໃຈນຳບ້ານນຳເມືອງນີ້ເນາະ ນຳເສດຖະກິດນີ້. ຖ້າເບິ່ງອັນ ເຮັດຮອດປີແລ້ວເນາະ ເດືອນ 8 ນີ້ກໍຈະຮອດປີແລ້ວ ມາເຮັດວຽກຢູ່ນີ້. ຄັນແມ່ນເພິ່ນບໍ່ຂຶ້ນເງິນເດືອນໃຫ້ ກໍຊິອອກ ອອກ ບໍ່ຮູ້ດອກວ່າຊິໄປເຮັດຫຍັງເນາະ ແຕ່ວ່າແບບເຮົາເມື່ອຍເນາະ ມັນບໍ່ສົມເງິນບໍ່ສົມວຽກຫັ້ນນະ. ເຮັດຄົນດຽວແລ້ວມັນຈະເມື່ອຍເນາະ ຖ້າແມ່ນເຮັດສອງຄົນລະໄຄແດ່ ປັນກັນເຄິ່ງ. ອັນນີ້ມີຫ້າຫ້ອງ ກໍແມ່ນໂຕຫ້າຫ້ອງໝົດ ກໍບໍ່ໄຫວ. ທັງໆທີ່ຂຽນໃບສະເໜີຂໍເພີ່ມເງິນເດືອນໄວ້ໄດ້ຫັ້ນ ຍັງວ່າມິດຈີລີຢູ່ ບໍ່ເຫັນຂຶ້ນໃຫ້ຈັກເທື່ອ. ເອົ້າ ລືມເອົາຜ້ານີ້ຂຶ້ນມາລະ ເອົາຜ້າບຽງ. ອັນໂຮງແຮມນີ້ເພິ່ນມີອັນສອງສາຂາເດ້ເນາະ ມັນມີສາຂາຢູ່ຕະຫຼາດມືດແຄມຂອງຫັ້ນນະ. ແລ້ວອັນຜູ້ນັ້ນຫັ້ນ ລາວເຂົ້ານຳຫຼັງຂ້ອຍອີກເນາະ. ຂ້ອຍເຂົ້າເດືອນ 8 ລາວເຂົ້າປະມານເດືອນ 10 ບໍ. ແຕ່ວ່າເງິນເດືອນພື້ນຖານຂອງລາວຫັ້ນຂຶ້ນລະ ຂຶ້ນໄດ້ອັນ 3,300,000 ເນາະ ເງິນເດືອນພື້ນຖານ. ແຕ່ວ່າເງິນເດືອນພື້ນຖານຂ້ອຍຫັ້ນ ລາວບໍ່ຂຶ້ນໃຫ້ຈັກເທື່ອເນາະ 3,000,000 ຄືເກົ່າ ຕັ້ງວ່າ 7 ເດືອນລະ. ຄືເຂົາວ່າຫັ້ນແຫຼະເນາະ ມັນບໍ່ສະບາຍແລ້ວກໍພັກໂລດ ມັນບໍ່ແມ່ນຂອງເຮົາ. ຖ້າແມ່ນເຮົາຕາຍ ໂຮງແຮມ ຄັນອີ່ຫຍັງກໍ ກິດຈະການຂອງເຂົາບໍ່ໄດ້ຍຸບເນາະ ເຂົາກໍຊອກຄົນອື່ນມາແທນ. ເມື່ອຍນຳ. ເພິ່ນເຂົ້າບັກຫຼາຍໆ ໄດ້ເງິນທຸກວັນເນາະ ແຕ່ພະນັກງານຜູ້ໜຶ່ງເຂົາບໍ່ສົນໃຈເຮົາ. ຄ່ານ້ຳມັນລົດນີ້ກໍເດືອນໜຶ່ງ 400,000 ກີບເດ້ ບາງເດືອນກໍກາຍເນາະ 400,000. ຄ່າຢູ່ຄ່າກິນ ເອົ້າ ໄລ່ວ່າມື້ໜຶ່ງ 50,000 ຊະ ສະເພາະອັນກິນຕອນມາວຽກເນາະ. ປູຜ້າແລ້ວແລ້ວເນາະ ແລ້ວຫ້ອງຊັ້ນດູດຝຸ່ນ ຍັງມັນກໍຫຼາຍຫ້ອງເດ້ ບໍ່ທັນແລ້ວ. ຍັງຫ້ອງອັນ 303 402 401 ສາມຫ້ອງ. ຫັນອັນໝູ່ເຮືອນໃກ້ນະ ເຂົາໄປເກົາຫຼີເນາະ ໄປເຮັດງານອະນາໄມ ງານສວນ ກໍຢາກໄປຄືກັນເນາະ ແຕ່ວ່າລູກຂ້ອຍຍັງນ້ອຍ ບໍ່ມີໃຜເອົາ ໄປກໍໄປຍາກເດ້ ບໍ່ໄດ້ໄປງ່າຍໆ ຕ້ອງໄດ້ເອົາໃບຕາດິນ. ແລ້ວແລ້ວນະ ມັນກໍຊິຖູພື້ນແລ້ວກໍໄປຫ້ອງຕໍ່ໄປ ຈັກໜ້ອຍກໍຄ່ຳອີກແລ້ວນີ້ ກໍຈະຈົບຄລິບເນາະ ຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ຂອບໃຈຫຼາຍໆ.